ຢູ່ນີ້ແຫຼະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ. ນີ້ ທັກທາຍ ທັກທາຍ ວ່າງໆ ບໍ່ແມ່ນວ່າງໆ ເຮົາກໍໄດ້ກໍ່ຫ້ອງ ປີໃດມັນຊິແລ້ວເນາະ. ເຮັດແບບນີ້ແຫຼະ ຫ້ອງຄາຣາໂອເກະ ຫ້ອງນັ່ງຊຸມກິນເຫຼົ້າກິນເບຍ. ນີ້ ເຮັດເອງກໍ່ເອງ ນັກເລງພໍເນາະ ບໍ່ຕ້ອງຈ້າງດອກ ກຳມະກອນກໍມີ ຊ່າງກໍມີ. ເອົາ ຄົນບ້ານນອກຫາກິນຕ່າງແດນ ມີສ່ຳນີ້ກໍພໍໃຈ ພໍເຫື່ອພໍແຮງແລ້ວ ເພິ່ນວ່າ ບໍ່ຫຍັງຫຼາຍ. ຄົນບ້ານນອກມາສູ້ຊີວິດ ຜ່ານທຸກຜ່ານຍາກມາຫຼາຍຟ້າຫຼາຍປີແລ້ວ ຊີວິດ ຫາອັນໃດເຮັດອັນໃດ. ເອົາມາ ໃຜໃຈດີກໍມາຊ່ອຍໄດ້ເດີ ພໍ່ແມ່ພີ່ນ້ອງ. ນີ້ ແບບນີ້ແຫຼະ ກຳມະກອນກໍມີແຫຼະ ຍ່າງກວນໆ ຊ່າງກໍມີ. ເອົາ ໂອ້ ງາມໆ ເຮັດງາມໆ. ຜູ້ໃດຈະເປັນສະປອນເຊີ ເຮັດຫ້ອງອັດສຽງນີ້ ອັດສຽງບ່ອນກິນເຫຼົ້າກິນເບຍໄດ໋ ບໍ່ໃຫ້ຄົນທາງນອກໄດ້ຍິນໄດ໋. ຈັກປີໃດຊິແລ້ວນີ້ ເຮົາຈະບໍ່ລົບກວນຄົນອ້ອມແອ້ມຂ້າງເຮືອນເນາະ. ຄວາມຄິດອັນນະ ເຮັດຫ້ອງໂຕນີ້ໄວ້ ບັດໂອ້ຍ ເຖົ້າແກ່ຊະລາມາແລ້ວ ຢາກຟັງແບບຊິວໆເນາະ. ເບິ່ງເອົາ ພໍຈ້າງບໍ່ຊ່ຳນີ້ນະ? ກໍ່ແບບບໍ່ມີພຽກເລີຍເດ້ ພໍ່ແມ່ພີ່ນ້ອງ. ນີ້ ເລັ່ງເອົາໂລດ. ບໍ່ແມ່ນເພິ່ນກໍແມ່ນເຮົາແຫຼະທີ່ຈະກົດເນາະ. ແຕ່ວ່າລຶ້ງເຄີຍໃຜລຶ້ງເຄີຍມັນ ຄວາມຖະໜັດຂອງໃຜຂອງມັນເນາະ. ຢ່າເຮັດຄືຄົນບາງຄົນ ບໍ່ແມ່ນຄົນບາງຄົນ ຊ່າງບາງຊ່າງເນາະ. ກໍ່ຜິດກໍ່ບໍ່ຊື່ເນາະ ໂທດຜູ້ນີ້ໂທດຜູ້ນັ້ນ ເປັນໄປບໍ່ໄດ້. ເຮົາເປັນລູກຜູ້ຊາຍ ເຮັດຜິດຕ້ອງຍອມຮັບຜິດເນາະ. ຜິດຄືຜິດ ຖືກຄືຖືກ. ບໍ່ເປັນຄືບໍ່ເປັນ ບໍ່ແມ່ນວ່າບໍ່ເປັນ ວ່າແຕ່ເຈົ້າຂອງເປັນເນາະ ເປັນໄປບໍ່ໄດ້ແບບນີ້. ນີ້ ເອົາ ຝາກເບິ່ງ ຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງ ປ້ອງປາຍໝົດສູ່ຄູ່ສູ່ຄົນ. ບາຍບາຍ.